ໂອ້ ຮຽບຮ້ອຍ ນີ້ ຮຽບຮ້ອຍ ຮຽບຮ້ອຍ ໄດ້ແລ້ວທ່ານຜູ້ຊົມເອີຍ ນີ້ເຫັນບໍ່ ດຳໆ ນີ້ ມາ ນີ້ ນີ້ ເຫັນບໍ່ ໂອ້ ມານ. ເອົາ ທຸກຄົນ ມາເບິ່ງໄມ້ເກົ່າເນາະ ໄມ້ທີ່ເຮົາເຄີຍໄດ້ກົບເນາະ ວ່າມັນຊິຍັງມີໂຕມີແຕ້ມອີກບໍ່ ແຕ່ວ່າໜ້າຈະ ໂອ້ ບໍ່ມີເລີຍ ມີບໍ່ວະ? ເອົາ ດັກອີກທຸກຄົນ ບາງທີມັນຊິຟຸກ. ໂອ້ ມື້ນີ້ປ່ຽນບ່ອນໃສ່ທຸກຄົນເອີຍ ໃສ່ໄປໜ້າຮູນີ້ກ່ອນ ນີ້ເນາະ ເຫຍື່ອກໍຈະເປັນເຫຍື່ອຫອຍເນາະ. ນີ້ຈະເປັນເຫຍື່ອຫອຍ ຕີສູດເດີມເນາະ. ສີດໃສ່ເລີຍ ສີດໃສ່ເລີຍເນາະ. ນີ້ທຸກຄົນ ເປັນຮູມັນເນາະ ນີ້ ຮູມັນຍັງອຽມໆຢູ່ ໜ້າຈະມີເນາະ. ນີ້ ກັບເຮົາ ສີດນ້ຳຫອມໃສ່ເນາະ ນີ້. ເອົາ ທຸກຄົນ ອັນນີ້ເປັນລັງທີສາມເນາະ ຕໍ່ໜ້າຮູເລີຍ ນີ້ຕໍ່ໜ້າທາງຢູ່ເທິງເນາະ ໜ້າຈະຍັງມີໂຕມັນທ່ຽວຢູ່. ເອົາ ສີດໄປ. ສະບາຍດີທ່ານຜູ້ຊົມເໝິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຮັບຊົມໃນຄລິບນີ້ເນາະ. ມື້ນີ້ກະໄດ້ເວລາປະມານ 5 ໂມງປາຍແລ້ວ ອອກມາຢາມກັບເນາະ. ມື້ຄືນນີ້ 8 ໂມງ ໄປຢາມກັບ ບໍ່ໄດ້ຈັກໂຕ ມີແຕ່ລັງດຽວ ມັນກັດກັບອອກມາເນາະ. ມາເບິ່ງນຳກັນວ່າຕອນເຊົ້ານີ້ຊິມີໂຕມີແຕ້ມໃຫ້ຮັບຊົມກັນບໍ່ເນາະ. ໃຜທີ່ເຂົ້າມາຮັບຊົມກໍຢ່າລືມກົດໄລ ກົດຕິດຕາມບ່າວສຸກແດ່ເນາະ ເພື່ອເປັນກຳລັງໃຈໃຫ້ບ່າວສຸກໄດ້ເຮັດຄລິບຕໍ່ໄປເນາະ. ໄປເບິ່ງລັງແລກກັນເລີຍ. ລັງແລກກະຢູ່ຂ້າງນີ້ເນາະ ເປັນໄມ້ເກົ່າຫັ້ນແຫຼະ ແຕ່ວ່າເຮົາຊ້ຳຊື່ໆ. ໂອ້ ບໍ່ລັນລະ ໜ້າຈະບໍ່ຢູ່ແຫຼະ. ເອົາຫອຍເກົ່າ ມາ ບໍ່ຢູ່ແລ້ວທາງນີ້. ໃສ່ຢູ່ທາງນີ້ຫ້າລັງເນາະ ກູບມາແລ້ວລັງໜຶ່ງ. ມາເບິ່ງອີກສີ່ລັງນີ້ຊິໄດ້ບໍ່ ຊິມີໂຕມີແຕ້ມໃຫ້ທ່ານຜູ້ຊົມໄດ້ຮັບຊົມກັນບໍ່. ຢູ່ນີ້ເປັນລັງໜຶ່ງເນາະ ໜ້າຮູ້ວ່າຊິມີໂຕ. ອູ້ ບໍ່ມີເລີຍ ໜ້າຈະໝົດແລ້ວທຸກຄົນເອີຍ ຄືວ່າບໍ່ກິນ. ເຂົ້າມາໃນນີ້ອີກເນາະ ບໍ່ມີໂຕເລີຍວ່າ ເດ້ ບໍ່ມີເລີຍທ່ານຜູ້ຊົມເອີຍ. ມາກຸທາງນີ້ກ່ອນ. ມາເບິ່ງລັງຢູ່ກົກກ້ວຍນີ້ເນາະ ຊິມີໂຕມີແຕ້ມບໍ່? ໂອ້ ຖືກແລ້ວເນາະ ແຕ່ວ່າເປັນໜູທ້ອງຂາວນ້ອຍ. ເດີທຸກຄົນ ຖືກແລ້ວ ຊິເອົາອອກໃຫ້ເບິ່ງແລ້ວ. ນີ້ທ່ານຜູ້ຊົມ ໄດ້ບໍ່? ເປັນໜູທ້ອງຂາວເນາະ ໄດ້ມາແລ້ວໂຕໜຶ່ງ. ໄປເບິ່ງລັງທີຫ້າກັນຕໍ່ເນາະ ຢູ່ບ່ອນນີ້ເນາະ. ເບິ່ງລັງທີຫ້ານີ້ຊິຖືກບໍ່? ໂອ້ ບໍ່ຖືກທຸກຄົນ. ເຫັນວ່າຮູອ່ຽມໆຢູ່ ບໍ່ມີມັນທ່ຽວເລີຍ. ໄປທຸກຄົນ ໄປເບິ່ງຈຸດໃໝ່ກັນເລີຍ ຈຸດທີສອງເນາະ. ຈຸດທີສອງກໍຄືຂ້າມເຮືອນຫຼັງນີ້ໄປເນາະ. ໄປເບິ່ງກັນເລີຍ. ເອົາ ທ່ານຜູ້ຊົມ ຕອນນີ້ກໍຮອດຈຸດທີສອງແລ້ວເນາະ. ແລ້ວກະເປັນບ່ອນແລກທີ່ວ່າເຮົາໃສ່ບ່ອນນີ້ເນາະ. ມື້ຄືນນີ້ມັນກັດກັບອອກມາເນາະ. ບໍ່ຮູ້ວ່າມື້ເຊົ້ານີ້ຊິຕິດບໍ່ ມາເບິ່ງນຳກັນເນາະ. ອູ້ ບໍ່ຕິດແລ້ວ ມັນຮູ້ບໍ່ວະ? ຈັ່ງໃດວະ ຄືບໍ່ຕິດແລ້ວວະ? ທາງໜ້ານີ້ກະຈະເປັນ ທາງໜ້ານີ້ກະສອງຫຼັງເນາະ ແລ້ວກະຝັ່ງນີ້ກະສອງຫຼັງ ຍັງອີກສີ່ຫຼັງນີ້ ວ່າຊິມີໂຕມີແຕ້ມໃຫ້ທ່ານຜູ້ຊົມໄດ້ຮັບຊົມກັນບໍ່ເນາະ. ບ່ອນນີ້ກະໜ້າຮູເລີຍ ນີ້ໝາຍຢູ່ນີ້ ມີບໍ່? ອູ້ ບໍ່ມາເລີຍທຸກຄົນເອີຍ. ເປັນຍ້ອນຫຍັງວະ? ເຫັນວ່າທາງມັນອ່ຽມຢູ່. ເບິ່ງທາງນີ້ອີກເນາະ. ອູ້ ຮຽບຮ້ອຍ ນີ້ຮຽບຮ້ອຍ ຮຽບຮ້ອຍ ໄດ້ແລ້ວທ່ານຜູ້ຊົມເອີຍ. ນີ້ເຫັນບໍ່? ດຳໆ ນີ້ ມາແລ້ວ ມາແລ້ວ ດຽວອອກໃຫ້ເບິ່ງ. ອູ້ ໃຫຍ່ ໃຫຍ່ ໃຫຍ່ທ່ານຜູ້ຊົມ. ອູ້ ນີ້ ນີ້ ເຫັນບໍ່? ອູ້ ໝານ ໝານທຸກຄົນເອີຍ ໄດ້ແລ້ວໂຕໜຶ່ງ. ຍັງອີກສອງຫຼັງທາງໜ້ານີ້ເນາະ. ໃສ່ໜ້າຮູມັນບໍ່ຖືກ ມັນຖືກຕໍ່ບ່ອນທາງມັນເນາະ. ເຮົາໄດ້ແລ້ວທ່ານຜູ້ຊົມເອີຍ. ມາເບິ່ງອີກສອງຫຼັງສຸດທ້າຍເນາະ. ອີກສອງຫຼັງສຸດທ້າຍກະໃສ່ຢູ່ທາງມັນເນາະ. ມາເບິ່ງກ່ອນ ນີ້ທາງໜ້ານີ້ຫຼັງໜຶ່ງ. ຊິມີໂຕມີແຕ້ມບໍ່? ນີ້ໄມ້ກໍຢູ່ນີ້ເນາະ. ໂອ້ ບໍ່ມາທ່ານຜູ້ຊົມເອີຍ. ໂອ້ ກະຢ່າແລ້ວ ເຮົາໄດ້ໂຕໜຶ່ງລະ. ເອົາ ທ່ານຜູ້ຊົມ ຍັງອີກຫຼັງສຸດທ້າຍນີ້ເນາະ. ນີ້ຢູ່ທາງໜ້ານີ້ແຫຼະ ຢູ່ພຸມໄມ້ໂຕນີ້ເນາະ ພຸມຫຍ້ານີ້ແຫຼະ. ມາເບິ່ງນຳກັນວ່າຊິ ຊິລັ່ນບໍ່? ນີ້ ຢູ່ນີ້ແຫຼະ ລັ່ນບໍ່? ໂອ້ ບໍ່ມີຫຍັງເນາະ. ກໍຢ່າເລີຍທຸກຄົນ ເຮົາກໍໄດ້ແລ້ວເນາະ. ກາບຂອບໃຈຫຼາຍທ່ານຜູ້ຊົມທີ່ເຂົ້າມາຮັບຊົມມາຮອດຈຸດນີ້ເນາະ ແລ້ວກະບ່າວສຸກກະຊິມາສະຫຼຸບຜົນງານເລີຍເນາະ. ມື້ນີ້ກໍໄດ້ແຕ່ສອງໂຕເນາະທ່ານຜູ້ຊົມເນາະ ແຕ່ກະມາຮັບຊົມໃຫ້ກຳລັງໃຈໃຫ້ກັນແລະກັນເນາະ ເພື່ອທີ່ໃຫ້ບ່າວສຸກມີກຳລັງໃຈໄດ້ເຮັດຄລິບຕໍ່ໄປເນາະ. ເຖິງວ່າມັນຊິໝານໜ້ອຍ ແຕ່ວ່າມັນກະການພູມໃຈຂອງບ່າວສຸກເນາະ. ມາເບິ່ງກັນເລີຍ ນີ້ທ່ານຜູ້ຊົມເຫັນບໍ່? ສອງໂຕທາງໜ້າຫັ້ນເນາະ ເຮົາກໍໄດ້ສອງໂຕແລ້ວມື້ນີ້ ເປັນໜູທອງຂາວກັບໜູພຸກເນາະ. ຂອບໃຈຫຼາຍທ່ານຜູ້ຊົມ.